ໂອ້ຍ ທຸກຄົນເອີຍ ມັນວ່າຮ້ອນຄັກຮ້ອນແນ່ເລີຍ. ເອົາເຊັດມາ ເບິ່ງໜ້ານາງ ເຊັດເຫື່ອມັນປຽກ. ໂອ້ ດູຊິເຊັດໃຫ້ເບິ່ງ. ມັນບິນນະນາງ ມາເຮັດອັນນີ້ນະ. ເອົາເຊັດໃຫ້ແດ່ ຈະມັກທ່າໃດ ທ່າອີ່ຫຍັງ ພາເວົ້າໄປສີບສູ່ແດນນີ້ນາງ. ກະທ່ານັ້ນແຫຼະ ຈະມັກແບບວ່າ ຜູ້ຍິງຢູ່ລຸ່ມ ຫຼືວ່າຜູ້ຍິງຢູ່ເທິງ ຈະມັກແບບໃດ? ເອົາ ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງໂບຊາວລາວໃຕ້ເນາະ. ມື້ນີ້ອອກມານຳຫາບ່າວສຸກທຸກຄົນເອີຍ. ໂອ້ຍ ຂ້ອຍລະໄປນຳຫາເພິ່ນ ອອກໄປນາກໍບໍ່ເຫັນ ອອກໄປໄຮ່ກໍບໍ່ເຫັນ. ບັດນີ້ຂ້ອຍເຂົ້າມາເຮືອນຫາເພິ່ນອີກ ມາເຮືອນຫາເພິ່ນ ມາຖາມ ກໍມາຖາມນ້ອງເພິ່ນວ່າບ່າວສຸກໄປໃສ ເລາະຫາກໍບໍ່ເຫັນ. ເພິ່ນວ່າບ່າວສຸກມາຈອບສວນຢາງທຸກຄົນເອີຍ. ສວນຢາງບ່າວສຸກນັ້ນ ເພິ່ນປູກຖິ້ມປູກປາວ່າຊັ້ນຊະທຸກຄົນເອີຍ. ຂ້ອຍກໍເລີຍວ່າບໍ່ໄດ້ເອົາໃຈຊອກໃຈໃສ່ວ່າ ໂອ້ ບ່າວສຸກເພິ່ນມານີ້ແລ້ວວ່າ ກໍບໍ່ໄດ້ຄິດຕິເນາະ ເພາະວ່າດົນໆເທື່ອເພິ່ນຊິອອກມານີ້. ບັດນີ້ໄປຖາມນ້ອງເພິ່ນ ນ້ອງເພິ່ນວ່າບ່າວສຸກອອກມາຈອບເບິ່ງສວນຢາງ ເພິ່ນວ່າ. ຂ້ອຍກໍເລີຍນຳອອກມາຈອບເພິ່ນ ມາເບິ່ງເພິ່ນແຫຼະທຸກຄົນເອີຍ. ແຕ່ວ່າຕອນນີ້ເຮົາກໍມາຮອດສວນຢາງເພິ່ນແລ້ວເນາະ. ຕອນນີ້ກໍເປັນເວລາເດີ ໂອ້ ທຸກຄົນເອີຍ 11 ໂມງລະ ແດດແທ້ແດດວ່າ ແຕ່ວ່າອອກມາຮອດໄຮ່ ອອກມາຮອດໄຮ່ສວນຢາງເພິ່ນເລີຍທຸກຄົນ ສວນຢາງບ່າວສຸກ. ແຕ່ວ່າບໍ່ເຫັນບ່າວສຸກ ຈັກວ່າໄປຢູ່ທາງໃດ. ດຽວຊິເລາະເບິ່ງສວນຢາງເພິ່ນກ່ອນທຸກຄົນເອີຍ ແລ້ວຊິຍ່າງໄປຫາເພິ່ນ ໄປນຳເບິ່ງເພິ່ນ. ຕອນນີ້ເພິ່ນກຳລັງຫົດນ້ຳຢູ່ທຸກຄົນເອີຍ. ປາໂທ້ ປຽກເລີຍທຸກຄົນ ຍ່າງເຂົ້າມາຈັ່ງຊີ້ ມາຍ່າງເບິ່ງສວນຢາງບ່າວສຸກ. ແຕ່ວ່າ ໂອ້ ບໍ່ໄດ້ທຸກຄົນເອີຍ ບ່າວສຸກເພິ່ນຫົດນ້ຳນີ້ ປຽກ. ເຫັນບໍ່ທຸກຄົນ? ທຸກຄົນວ່າງາມຢູ່ບໍ່ ສວນຢາງບ່າວສຸກ? ເບິ່ງນີ້ງາມດີຢູ່ເດ້ເນາະທຸກຄົນເນາະ. ເພິ່ນຫັ້ນບໍ່ໄດ້ຄ່ອຍອອກມາດອກທຸກຄົນເອີຍ ມີແຕ່ໄປເລາະຫຼິ້ນກັບຜູ້ສາວ ໄປຫາຜູ້ສາວນີ້ ໂອ້ຍ ທີໜຶ່ງນີ້. ແຕ່ກໍງາມຢູ່ເນາະທຸກຄົນເນາະ ສວນຢາງບ່າວສຸກນີ້ ເພິ່ນປູກຖິ້ມປູກປະທຸກຄົນເອີຍ. ເຮົາມາເລາະເບິ່ງສວນຢາງເພິ່ນ ອາໂທ້ ຊິເປັນຕາໄດ້ນຳເຂົາຢູ່ບໍ່ເນາະທຸກຄົນເນາະ. ໃສ່ເດ້ບ່າວສຸກນີ້ເດ້ ປາ ທຸກຄົນເອີຍ ເພິ່ນສາມາດປູກຫຼາຍຢ່າງແທ້ບ່າວສຸກນີ້. ບໍ່ເຫັນບ່າວສຸກ ແຕ່ວ່າເຫັນໝາກຖົ່ວເພິ່ນທຸກຄົນເອີຍ ນີ້ ຖົ່ວບ່າວສຸກ. ສົງໄສບໍ່ໄດ້ຫົດນ້ຳ ພຽງມາແຕ່ງຄືຂອງເຈົ້າຂອງອີ່ຫຼີ. ນ້ຳໃນກໍບໍ່ຫົດ. ດຽວ ນີ້ທຸກຄົນເອີຍ ໝາກຖົ່ວແຫຼເພິ່ນກໍມີເດີ ນີ້ ໝາກຖົ່ວແຫຼບ່າວສຸກ ແຕ່ວ່າຫ່ຽວໆນີ້ທຸກຄົນເອີຍ ແລ້ວບໍ່ໄດ້ຫົດນ້ຳ. ເບິ່ງ ຊີມເບິ່ງກ່ອນໝາກຖົ່ວແຫຼເພິ່ນ. ເຫັນວ່າຫ່ຽວໆ ຊິຫວານເລີຍທຸກຄົນ. ແຕ່ໝາກຖົ່ວບ່າວສຸກສາມໝາກ. ໄປເລາະຫາເພິ່ນກ່ອນທຸກຄົນເອີຍ. ທາງນັ້ນເພິ່ນຫົດນ້ຳຢູ່ ແມ່ນເພິ່ນດູປູກອັນນີ້ເນາະ ແຕ່ວ່າຄືຊິບໍ່ແມ່ນເພິ່ນດອກທຸກຄົນເອີຍ ຄືຊິແມ່ນພວກອາວພວກອາເພິ່ນປູກເນາະ. ເຫັດອີ່ສັງລະຢູ່ໃນນີ້ນະ? ຮະ? ເບິ່ງແດ່ທຸກຄົນ ພີ້ ສ່ຳໂຈນເອົາໂລດ. ປາໂທ້ ເຂົາເຮັດອີ່ຫຍັງແນວນີ້? ທາງຫຍ້າ ທຸກຄົນເອີຍ. ແມ່ນໄຮ່ ແມ່ນສວນຢາງເຈົ້າຢູ່ບໍ່ນີ້ນະ? ບໍ່ແມ່ນສວນຢາງນະເອີຍ ອັນນີ້ສວນຫຍ້ານະເອີຍ. ສວນຫຍ້າ ແຕ່ຂອງເຈົ້າບໍ່ນີ້ຫະ? ສະມາວ່າດົນໆເທື່ອອອກມາຈອບ. ໂອ້ ຍັງບໍ່ມີວຽກ ບໍ່ໄດ້ໄປຫຼິ້ນແລ້ວກໍວ່າງນະ. ບໍ່ ເບິ່ງແດ່ທຸກຄົນ ມັນແມ່ນສວນຢາງຢູ່ບໍ່? ສະມາວ່າມີແຕ່ຫຍ້າຫໍ ເບິ່ງພຸ້ນ ມັນແມ່ນສວນຢາງຢູ່ບໍ່? ອັນນີ້ສະມາວ່າມີແຕ່ຫຍ້າແຕ່ໂຍງ. ອັນນີ້ ຮະ? ປູກປາດອກ ປູກປາເພື່ອເລືອກເອົານີ້ ພຸ້ນຕົ້ນນັ້ນ ປູກປາເພື່ອເລືອກ. ປາໂທ້ ໂຕນັ້ນບໍ່ເອົາຫັ້ນບໍ່? ພຸ້ນແຫຼະ ແຕ່ຫົດນ້ຳພຸ້ນແຫຼະ. ແລ້ວຊິຫວ່ານຖາງເອົາມັນເຮັດຫຍັງຊັ້ນນະ? ຖາງປານະເອີຍ. ຖາງປາ ມັນງາມພໍໄດ້ເລືອກເອົາ. ໂອ້ ປີເຈົ້າສະມາບໍ່ກິນ ສຸດເບິດລະພຸ້ນ. ບໍ່ໄດ້ເອົາ ວ່າແລ້ວເນາະ ແນວອອກມາ ດົນໆອອກມາເທື່ອໜຶ່ງ. ເອົາບໍ່ໄດ້ຄູອອກມາ ໂອ້ຍ ອອກມາບັດນີ້ຫຍ້າເຕັມສວນມັນ. ມົດກໍສະມາຫຼາຍແທ້ ກິນເອົາ ກິນເອົາ. ກໍບໍ່ໄດ້ເກັບຜັກ ບໍ່. ໂອ້ ຮ້ອນ. ເສື້ອແຂນຍາວ ແຂນຍາວກໍບໍ່ໃສ່. ມາແຕ່ເຊົ້າແລ້ວກໍບໍ່ໄດ້ຖືເອົາ. ມາແຕ່ເຊົ້າໆພຸ້ນ ເຫັນລະ ລົງມາໄດ້ຊິເຂົ້າເມືອ. ສະນັ້ນແຫຼະ ພາອາບນ້ຳອາບໃນ. ຜູ້ເຫື່ອແຕກເຫື່ອແຕນທຸກຄົນເອີຍ ໂສ້ງຂາຍາວກໍບໍ່ໃສ່ ປົກໜ້າຢ່າງຄັກເດ້ ຫາກວ່າໂສ້ງກໍບໍ່ໃສ່. ແລ່ນນຳຜູ້ຊາຍນີ້ມັນບໍ່ໄດ້ດີ ແມ່ນອີ່ຫຼີດອກທຸກຄົນເອີຍ. ລ້າງໜ້າກ່ອນ ລ້າງໜ້າ. ຂ້ອຍລະເລາະເບິ່ງອັນນີ້ເຈົ້າ ພຸ້ນ ເພິ່ນລ້າງກໍໄດ້. ຮ້ອນເລີຍນະ ຄືຊິເຢັນເນາະ. ດູດຂຶ້ນມາແຕ່ໃສລະນະ? ມາແຕ່ເທິງ ມາແຕ່ເທິງ. ດູດເອົາບໍ່ ເຮັດແນວໃດນີ້ຫະ ມັນຈັ່ງມາ ໃສ່ນ້ຳອີ່ຫຍັງລະ? ມັນມີຖັງມັນຢູ່ເທິງ. ມີຖັງ ໂກບເອົາ ໂກບໃສ່ທໍ່ມາ. ໂອ້ຍ ຊິກແພັກມີຫຍັງຢາກມາໂຊ. ຮ້ອນ ສູເບິ່ງແດ່ ເຫື່ອອອກເຕັມເບິດງ່ອນຂ້ອຍ. ຈັກມັນຮ້ອນອອກມາ. ໝາກຖົ່ວກະແຫຼເນາະ ຂອງເຈົ້າຄືຊິແຫຼແລ້ວນີ້ ແຫຼບໍ່ເຈົ້າ? ເອີ ດີໆ ຄືໜ້າຕາຍນາງເອີຍ ຈະມາເວົ້າແນວນີ້ຍັງເມື່ອຍ. ໄຮ່ຢາງກໍມີແຕ່ຫຍ້າ ໂອ້. ຫຍັບມາພີ້ ໂອ້ຍເນາະ ຍັງໄດ້ກິນ. ເຫື່ອອີ່ນາງນີ້ອອກ ເຫື່ອເຕັມ ໂອ້ຍ. ບໍ່ໄດ້ເຕັມເສື້ອຂ້ອຍ ມັນຮ້ອນຄັກຮ້ອນແນ່ເລີຍ. ເຈົ້າບໍ່ຮ້ອນບໍ່? ກໍຮ້ອນແຫຼະ. ຂະໜາດວ່າຂ້ອຍໃສ່ເສື້ອຕົວນ້ອຍຕົວໃຫຍ່ມາຍັງຮ້ອນ ຮ້ອນ ຮ້ອນ ຮ້ອນ. ໂອ້ ອີ່ນາງ ເປັນຫຍັງ? ອັນນີ້ຍັງມາແກະເສື້ອແກະແພຢູ່ໃນປ່າໃນດົງນີ້ຢູ່ນາງເອີຍ. ຮ້ອນເບິ່ງຕິລະ ເຫື່ອແຕກເຫື່ອແຕນເບິດແລ້ວນີ້. ແນມອີ່ຫຍັງ? ເອີຍ ເສດເຫື່ອກະແນມ. ສວນຢາງກະດົນໆເທື່ອອອກມາຈອບເນາະ. ເອີ ບໍ່ໄດ້ໂອ້ ໃຜລະຫົດນ້ຳຫົດໃນໃຫ້ເຈົ້າ? ນ້າບ່າວເປີດໃຫ້. ນ້າບ່າວ ເຈົ້າບໍ່ຢ້ານບໍ່ຜີ? ຜີຍັງຢາກພໍ້ຢູ່ດອກ ຜີຜູ້ຍິງໜຸ່ມໃຫຍ່ໆ ຢາກພໍ້ຢູ່ດອກ. ຜີຜູ້ຊາຍບໍ່ຢາກພໍ້ເຮົາ. ເອົ້າ ແຕ່ຜີຢາກພໍ້ໜຸ່ມຜູ້ຍິງໃຫຍ່ໆ. ນີ້ເດ້ ຄືບໍ່ໃຫຍ່ບໍ່? ຮະ? ໂອ້ຍ ໃຫຍ່ກໍບໍ່ໃຫຍ່ດອກ ໃສ່ບາໜາແຕ່ບໍ່ໜາ. ໜາບ່ອນໃດ? ເວົ້າໄປໂລໆເລ່ໆ ແນວໃດກໍວ່າແຕ່ຂ້ອຍໃສ່ໜາໆ. ເຈົ້າເຄີຍໄດ້ຍິນບໍ່ຊະ ເຂົາເວົ້າວ່າຜີຕາໜີ ມັນກົວໆຫຼາຍໆ ຈັ່ງຊີ້ແຮງຄັກ ເຈົ້າບໍ່ຢ້ານບໍ່? ບໍ່ມີຈັ່ງໃດ. ຮະ? ຖ້າເວົ້າບໍ່ເຄີຍໄດ້ຍິນນັ້ນນະ ຖ້າເວົ້າເປັນຕານັງ. ກິນແລ້ວບໍ່ເຂົ້າ? ບໍ່ກິນລະ? ກິນເຂົ້າແລ້ວບໍ່ຢາກກິນຂອງຫວານບໍ່? ບໍ່ນາ. ເປັນຫຍັງ? ຄິດແນວຂອງຫວານ. ນົມຫວານໆ ບໍ່ຢາກບໍ່? ຮະ? ນົມຕອນມີນ້ຳ. ບໍ່ມີກໍແຊບໄດ໋ລະ. ນົມເລັກຕາຊອຍ ນົມກ່ອງ 5 ບາດນີ້ກໍກິນຢູ່ດອກເຮົາ. ໂອ້ຍ ຢາອີ່ສັງຈັ່ງຊັ້ນ ມັນບໍ່ແຊບ ມັນບໍ່ມີວິຕາມິນ. ຕອນນ້ອຍໆ ນີ້ມັນບໍ່ຄັກ ມັນບໍ່ທັນລະຮູ້ລົດຊາດ ຄັນວ່າກິນຕອນໃຫຍ່ນີ້ຈະຮູ້. ໂອ້ຍ ອີ່ຫຍັງນີ້ກິນຂ້ອຍ ເກົາໃຫ້ແດ່ເບິ່ງຫັ້ນ ເລັບຍາວໆຫັ້ນ. ໃສ່ໄວ້ເດີນາງເອີຍ ເມືອເດີ ຮ້ອນໆນີ້ ຊິມານັ່ງຖ່າຍຄລິບນຳເຈົ້ານີ້ ວຽກເຮັດງານມາເມື່ອຍໆ ຊິມານັ່ງຖ່າຍຄລິບ. ກະນັ່ງພອກໆ ມັນກໍຊິເປັນອີ່ຫຍັງ? ອີ່ນາຍນີ້ນັ່ງຍັງຈົກ ໂອ້ຍ. ໂອ້ ເອົາເບິ່ງເສື້ອເຈົ້າເຊັດນະ. ເບິ່ງໜ້ານາຍ ເຊັດເຫື່ອມັນປຽກ. ໂອ້ ໝິ່ນນະ ເສື້ອຊິໝິ່ນນະ ໃນຂະຫຍັດສັກ. ມັນຊິໝິ່ນອີ່ສັງ ຫອມບໍ່ຫອມ ມາດົມເບິ່ງເບິ່ງ. ຫອມບໍ່? ກິນນາຍ ຕ້ອງກິນງົວກິນຄວາຍ ເກືອກບວກເອົາໂລດ. ໄດ້ບໍ່ລື ມື້ແນ່ວ່າກໍຂ້ອຍ ຫອມບໍ່ຫອມ ບັກສີດນ້ຳຫອມມາຈະຊິເບິດກວດໜຶ່ງ ນີ້ຊິວ່າໝິ່ນ. ຖ້າຮ້ອນອີ່ຫຼີນະ ໝາກສຸກເນາະ ຢາກກິນກະແລັມເດ້ ເຢັນໆ ຄືຊິແຊບ. ໂຢ ຢູ່ບ້ານຄືຫຍັງໄອຕິມເພິ່ນຂາຍນະ? ຮະ? ໄອຕິມບໍ່ໄດ້ເອີ້ນ ບໍ່ໄດ້ຢາກເຮືອນ. ຢາກກິນໄອຕິມແຖວນີ້ ຄືຊິແຊບ ໄອຕິມແດງໆຫັ້ນນາ ແຊບຢູ່ບໍ່ເຈົ້າ? ບໍ່ ເວົ້າເສຍໜ້າເສຍຕາອີ່ນາຍ ໂອ້ຍ ເສຍໜ້າເສຍຕາ ອີ່ກິນໄອຕິມ ບໍ່ເສຍໜ້າເສຍຕາ. ຈະເປັນບ້າບໍ່ນາງເດ ຈະເປັນອີ່ຫຍັງໜັກຂຶ້ນໜັກຂຶ້ນຄູ່ມື້ຄູ່ມື້. ມັນຮ້ອນກໍຢາກກິນໄອຕິມ ຊິວ່າຈັ່ງໃດຊັ້ນນະ. ເອີ ນະ ບໍ່ປະສົບ ກໍຊິຖາມເຈົ້າ ແບບຜູ້ຊາຍນະ ທ່າໃດແບບວ່າມັນຈະຄັກນະ ເຂົາຜູ້ຍິງເຮັດໃຫ້ນະ ບໍ່? ຄັກເບິດນະເຮົາ ຄັກເບິດ. ແບບໃດລະ ແນວໃດຄັກເບິດຂອງເຈົ້ານະ? ເວົ້າເບິ່ງ. ໂອ້ ເປັນອີ່ຫຍັງອີກນາຍ? ເອົາ ຄືຢາກຮູ້ວ່າເຈົ້າມັກທ່າໃດ ຂ້ອຍຊິເຮັດໃຫ້ ບໍ່ປະສົບ ເຈົ້າມັກທ່າໃດ? ທ່າອີ່ຫຍັງ? ປາເວົ້າໄປຊິຕົວແດນອີ່ນາຍ. ກໍທ່ານັ້ນແຫຼະ ເຈົ້າມັກແບບວ່າ ຜູ້ຍິງຢູ່ລຸ່ມ ຫຼືວ່າຜູ້ຍິງຢູ່ເທິງ ເຈົ້າມັກແບບໃດ? ຄັກເບິດ ຄັກເບິດ. ລອງເລືອກມາຢ່າງໜຶ່ງ ເພື່ອວ່າຂ້ອຍເຮັດໃຫ້ເຈົ້າໄດ້. ໂອ້ ນີ້ນະ ເອົາ ຍັງຊິຫົວ ຈະເປັນບາດເປັນບັດອີ່ນາຍ. ໂອ້ ກໍຖາມວ່າທ່າໃດເຈົ້າມັກນະ ເວົ້າເບິ່ງລະ. ທ່າໃດກໍມັກເຮົາ ເວົ້ານັ້ນນະ. ໂອ້ຍ ຢາກອາຍເພິ່ນເດ ມັກເບິດ. ບາດຜູ້ຍິງລົງໃຫ້ເດ້ ມັກຢູ່ບໍ່? ບໍ່? ຖາມນີ້ບໍ່ຖາມໃຜຊິບໍ່ມັກ. ໂອ້ຍ ນີ້ນະ ມັກບໍ່? ມັກ. ເວົ້າໄປໃສລະ? ບຸດບັດ ນັ່ງກ່ອນ ເຮົາທັນລະເບິດ. ເຈົ້າມັກບໍ່ແບບນີ້? ຄັນມັກກໍໄປຕິ ໄປພາລູກມາຈັບນັ້ນນະ ຊິລົງໃຫ້ຈັກບາດສອງບາດ. ເພິ່ນຢາກກິນໄອຕິມ ເປັນບັດເປັນບັດ. ເຈົ້າບໍ່ຢາກບໍ່ຊະ? ເອົ້າ ຊິໄປໃສ? ພວກອ້າຍເພິ່ນມາຖ່າຍໜັງເຈັບລົງເປັນ ກາງເກງໃນຂຽວນີ້ແຕ່ແມ່ນມັກແທ້ໆເນາະ. ທຸກຄົນເອີຍ ບ່າວຊູນີ້ຄືຊິມັກແຮງ ກາງເກງໃນສີຂຽວ.